ວັນທີ 21 ເມສາ 2026 ວິທະຍາຄານສັນຕິບານປະຊາຊົນໄດ້ຈັດພິທີເຊື່ອມຊຶມເອກະສານ ມອບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນປະຈຳປີ 2025, ປະກາດເລື່ອນຊັ້ນໃຫ້ນາຍຕຳຫຼວດ ແລະ ມອບການຍ້ອງຍໍໃນການຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 44-45 ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບ ໂດຍການເປັນປະທານຂອງສະຫາຍພົນຈັດຕະວາປະລິນຍາເອກ ບຸນຊະນະ ສິມມາລາວົງ ກຳມະການຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ, ມີບັນດາຄະນະພັກ ພ້ອມດ້ວຍຄະນະບັນຊາຫ້ອງ ແລະ ສູນຂໍ້ມູນທົ່ວອົງຄະນະພັກວິທະຍາຄານສັນຕິບານປະຊາຊົນເຂົ້າຮ່ວມ. ໃນກອງປະຊຸມ, ສະຫາຍພົນຈັດຕະວາປະລິນຍາເອກ ບຸນຊະນະ ສິມມາລາວົງ ໄດ້ໃຫ້ກຽດເຜີຍແຜ່ເຊື່ອມຊຶມເອກະສານຄຳສັ່ງແນະນຳ ສະບັບເລກທີ 06/ຄພປກ ລົງວັນທີ 15 ກັນຍາ 2025 ຂອງຄະນະພັກກະຊວງປ້ອງກັນຄວາມສະຫງົບ ວ່າດ້ວຍການເພີ່ມທະວີກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນໃນກຳລັງປ້ອງກັນຄວາມສະຫງົບ ແລະ ຄຳສັ່ງແນະນຳກ່ຽວກັບການຈັດຕັ້ງປະຕິບັດຄຳສັ່ງແນະນຳຂອງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນໃນກຳລັງປ້ອງກັນຄວາມສະຫງົບ. ໂອກາດນີ້, ສະຫາຍພັນໂທ ນາງ ບົວໄຂ ຄ້າຍບຸນໂທມ ຮອງຫົວໜ້າຫ້ອງການເມືອງ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນປະຈຳປີ 2025 ໃຫ້ຮູ້ວ່າ ໃນໄລຍະ 1 ປີຜ່ານມາ, ຄະນະພັກ, ຄະນະບັນຊາ ພວກເຮົາໄດ້ເອົາໃຈໃສ່ກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ ຕາມຫ້າເນື້ອໃນຂອງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບວາງອອກ, ຖືເອົາການສຶກສາອົບຮົມການເມືອງແນວຄິດເປັນກົກ, ເພີ່ມທະວີການປັບປຸງແບບແຜນການນຳພາວິທີເຮັດວຽກຂອງຄະນະພັກ ບົນພື້ນຖານຫຼັກການຂອງພັກ. ພ້ອມກັນນີ້, ຄະນະພັກທຸກຂັ້ນ, ສະມາຊິກພັກທຸກສະຫາຍໄດ້ເປັນເຈົ້າການເຂົ້າຮ່ວມດຳເນີນຊີວິດການເມືອງ, ສຳຫຼວດກວດກາ, ຈັດແບ່ງປະເພດ, ປະຕິບັດຫຼັກການ ແລະ ຕິຊົມໝູ່ຄະນະບົນພື້ນຖານຄວາມສາມັກຄີຮັກແພງຕາມຫຼັກການຂອງພັກ, ສາມາດຕີລາຄາຄຸນນະພາບ ແລະ ແບ່ງປະເພດບັນດາໜ່ວຍພັກ, ເຊິ່ງຄະນະພັກວິທະຍາຄານສັນຕິບານປະຊາຊົນມີສະມາຊິກທັງໝົດ 1,120 ສະຫາຍ, ຍິງ 276 ສະຫາຍ. ໃນນີ້ໄດ້ແບ່ງປະເພດແຂງຈຳນວນ 533 ສະຫາຍ, ຍິງ 118 ສະຫາຍ, ປະເພດກາງ ຫ້າສະຫາຍ ແລະ ສາມາດຄັດເລືອກໜ່ວຍພັກເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 20 ໜ່ວຍພັກ. ໃນພິທີ, ສະຫາຍພັນໂທ ພອນສະໜິດ ພົມມະວົງສາ ຮອງຫົວໜ້າຫ້ອງການເມືອງ ກໍໄດ້ຜ່ານຂໍ້ຕົກລົງວ່າດ້ວຍການເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ ວິທະຍາຄານສັນຕິບານປະຊາຊົນ. ໃນນີ້ມີຊັ້ນພັນຕີຂຶ້ນຊັ້ນພັນໂທ ຫົກສະຫາຍ, ຍິງ ໜຶ່ງສະຫາຍ, ຮ້ອຍເອກຂຶ້ນພັນຕີ ຫົກສະຫາຍ, ຮ້ອຍໂທຂຶ້ນຮ້ອຍເອກ ແປດສະຫາຍ, ຮ້ອຍຕີຂຶ້ນຮ້ອຍໂທ ສາມສະຫາຍ, ວ່າທີ່ຂຶ້ນຮ້ອຍຕີ ຫ້າສະຫາຍ, ຍິງ ໜຶ່ງສະຫາຍ ແລະ ຂໍ້ຕົກລົງວ່າດ້ວຍການອະນຸມັດໃຫ້ນາຍຕຳຫຼວດອອກພັກການຮັບອຸດໜູນບຳນານ. ຈາກນັ້ນຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍໃຫ້ນາຍ ແລະ ພົນຕຳຫຼວດ ທີ່ຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 44-45 ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບຕື່ມອີກ.